ໃນຕອນບ່າຍຂອງວັນທີ 14 ຕຸລາ 2025 ສອງໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ ພະແນກສາທາລະນະສຸກແຂວງບໍລິຄຳໄຊ ໄດ້ຈັດພິທີເລື່ອນສະມາຊິກພັກສຳຮອງຈຳນວນສາມສະຫາຍ ເຂົ້າເປັນສະມາຊິກພັກສົມບູນ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມຂອງຕົນ ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ດຣ. ຟອງສາລີ ຫຼວງມີໄຊ ຄະນະພັກຮາກຖານພະແນກສາທາລະນະສຸກແຂວງ, ມີບັນດາເລຂາໜ່ວຍພັກ, ສະມາຊິກພັກທີ່ຂຶ້ນກັບຄະນະພັກຮາກຖານພະແນກສາທາລະນະສຸກແຂວງເຂົ້າຮ່ວມ. ທັງນີ້ກໍເພື່ອປະຕິບັດຕາມມະຕິຕົກລົງວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ, ອີງຕາມກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 11 ໝວດທີ 1 ມາດຕາ 2 ຄຄ ຂຄ ການພິຈາລະນາເລື່ອນສະມາຊິກພັກສຳຮອງເປັນສະມາຊິກພັກສົມບູນ. ຄະນະປະຈຳພັກແຂວງຕົກລົງເຫັນດີເລື່ອນສະມາຊິກພັກສຳຮອງຈຳນວນສາມສະຫາຍ ເຂົ້າເປັນສະມາຊິກພັກສົມບູນ ທີ່ຂຶ້ນກັບສອງໜ່ວຍພັກຄື ໜ່ວຍພັກສົ່ງເສີມວິຊາການ, ໜ່ວຍພັກບໍລິຫານ. ເຊິ່ງສະຫາຍດັ່ງກ່າວໄດ້ຜ່ານການຝຶກຝົນຫຼໍ່ຫຼອມຕົນເອງ ແລະ ການປະຕິບັດໜ້າທີ່ວຽກງານທີ່ພັກລັດ ກໍຄືຂັ້ນເທິງມອບໝາຍໃຫ້ເປັນໄລຍະເວລາ 12 ເດືອນ ຕາມລະບຽບຂອງພັກປະຊາຊົນປະຕິວັດລາວວາງອອກຢ່າງເຂັ້ມງວດ. ພ້ອມດຽວກັນນີ້ ໃນຕອນທ້າຍຍັງໄດ້ຮັບຟັງການໃຫ້ທິດຊີ້ນຳຈາກສະຫາຍຄະນະພັກຮາກຖານພະແນກສາທາລະນະສຸກແຂວງ, ເຊິ່ງໄດ້ຍົກໃຫ້ເຫັນເຖິງຕົ້ນກຳເນີດ ແລະ ພາລະບົດບາດໃນການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວໃນໄລຍະຜ່ານມາ ກໍຄືປັດຈຸບັນ, ໃຫ້ແກ່ສະມາຊິກພັກໃໝ່ ຈົ່ງໄດ້ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ຊອກຮູ້ຮ່ຳຮຽນ ແລະ ໃຫ້ກາຍເປັນສະມາຊິກພັກທີ່ດີເດັ່ນໃນຕໍ່ໜ້າ.